ຖ້າຢາກສຸຂະພາບດີ ໃຫ້ເລີ່ມຈາກບອກໃຫ້ຕົວເອງໄປໃສ່ເກີບໃຫ້ມັນໄດ້ກ່ອນເນາະ. ນີ້ກໍເປັນອີກໜຶ່ງເທັກນິກທີ່ວ່າໜ້າສົນໃຈ ທີ່ວ່ານົກໄດ້ໄປຄົ້ນພົບມາເນາະ ແລະ ຢາກເອົາມາເລົ່າໃຫ້ທຸກຄົນຟັງເນາະ. ເຊິ່ງກົດຕົວນີ້ເອີ້ນວ່າເປັນກົດ 2 ນາທີເນາະ. ກົດ 2 ນາທີຕົວນີ້ງ່າຍໆເລີຍເນາະ, ບໍ່ວ່າເຮົາຈະຕັ້ງເປົ້າໝາຍຫຍັງກະຢ່າ. ເຊິ່ງໃນທີ່ນີ້ເນາະ ນົກຈະຂໍອະນຸຍາດຍົກຕົວຢ່າງເປັນການມີສຸຂະພາບດີຊະເນາະ. ທຸກຄົນກໍຕ້ອງຢາກມີສຸຂະພາບດີຢູ່ແລ້ວນະ ແຂງແຮງເນາະ. ເຮົາຢາກມີສຸຂະພາບດີ ເຮົາຢາກແຂງແຮງເນາະ. ສິ່ງທີ່ວ່າເຮົາສາມາດບອກກັບຕົວເອງໄດ້ເນາະ, ໂອເຄ ເຮົາເຮັດແນວໃດເຮົາຈຶ່ງຊິມີສຸຂະພາບດີ ຊິແຂງແຮງເນາະ. ເຮົາກໍຕ້ອງມີຫຸ່ນດີເນາະ. ຍົກຕົວຢ່າງວ່າ ສົມມຸດວ່າ ໂອເຄ ຫຸ່ນດີ ຢູ່ໃນຈຸດທີ່ວ່າມັນພໍດີ ພໍເໝາະພໍເຈາະເນາະ. ຊິຫຸ່ນດີໄດ້ແນວໃດ ເຮົາກໍຕ້ອງອອກກຳລັງກາຍແມ່ນບໍ່? ເຊິ່ງກ່ອນທີ່ເຮົາຈະອອກກຳລັງກາຍໄດ້ ແນ່ນອນເຮົາຈະຕ້ອງໄດ້ໄປປ່ຽນເຄື່ອງອອກກຳລັງກາຍ ຫຼື ໄປໃສ່ເກີບແລ່ນເນາະ. ເຊິ່ງຕົວນີ້ແຫຼະທີ່ວ່າເຮົາຈະເອົາມາໃສ່ໃນກົດເກນຂອງຕົວເອງເນາະ, ກໍຄືຈາກທີ່ວ່າເຮົາຈະບອກຕົວເອງວ່າ ຂ້ອຍຕ້ອງໄດ້ໄປອອກກຳລັງກາຍນະ, ຂ້ອຍໃສ່ເກີບຊື່ໆນີ້ນະ. ເປັນກິດຈະວັດນ້ອຍໆທີ່ວ່າເຮົາຄິດອອກເນາະ, ທີ່ວ່າມັນໃຊ້ເວລາບໍ່ຮອດນາທີ ຫຼືວ່າ 2 ນາທີເນາະ. ການໃສ່ເກີບມັນບໍ່ໄດ້ໃຊ້ຄວາມພະຍາຍາມຂະໜາດນັ້ນ, ແຄ່ຕື່ນເຊົ້າມາເນາະ. ຍົກຕົວຢ່າງເນາະ, ສົມມຸດວ່າເຮົາຢາກຈະໄປອອກກຳລັງກາຍຕອນເຊົ້າ ຫຼືຕອນແລງກະຢ່າເນາະ, ບອກຕົວເອງກ່ອນ ໃສ່ເກີບ ສ່ຳນັ້ນເນາະ, ໃສ່ເກີບ. ແລ້ວບໍ່ເປັນຫຍັງເນາະ, ໃນຊ່ວງຕອນຕົ້ນ ເຮົາຈະໃສ່ເກີບແລ້ວເນາະ, ໃສ່ເກີບແລ້ວປຶບ ເຮົາບໍ່ມີອາລົມຢາກອອກໄປຍ່າງຫຍັງຕ່າງໆ ກະຢ່າ ບໍ່ເປັນຫຍັງເນາະ, ເຮົາກໍໃສ່ເກີບແລ້ວກໍປົດໄດ້ ບໍ່ເປັນຫຍັງ. ໂອເຄ ຖືວ່າມື້ນັ້ນ ໂອເຄ ຄອມພລີດໄດ້ເນາະ. ແລ້ວມື້ຕໍ່ມາເຮົາກໍເຮັດແບບນີ້ແຫຼະ ຊ້ຳໆໆໆເນາະ. ມັນຫາກຈະມີມື້ທີ່ວ່າເຮົາຮູ້ສຶກວ່າ ໃສ່ເກີບແລ້ວອອກໄປຍ່າງຈັກໜ້ອຍໜຶ່ງດອກ, ອອກໄປຍ່າງໜ້ອຍໜຶ່ງແລ້ວ ແລ້ວກໍ ໂອເຄ ເອົາ ລອງແລ່ນມັນກະສັກໜ້ອຍໜຶ່ງ ພໍໃຫ້ມັນໄດ້ເຫື່ອເນາະ. ມັນຊິຄ່ອຍໆພັດທະນາ ມັນຊິຄ່ອຍໆຕໍ່ຍອດເປັນນິໄສທີ່ວ່າດີໄດ້ເນາະ. ເຊິ່ງນີ້ເປັນເທັກນິກທີ່ວ່ານົກຮູ້ສຶກວ່າເປັນເທັກນິກທີ່ໜ້າສົນໃຈແຮງເນາະ ແລະ ຢາກຈະເອົາມາແລກປ່ຽນກັບທຸກຄົນເນາະ. ເຊິ່ງອັນນີ້ກໍເປັນພຽງອີກໜຶ່ງເນື້ອຫາທີ່ວ່ານົກຈະເອົາມາແລກປ່ຽນນຳກັນຢູ່ໃນເວີກຊັອບ ສູດສຳເລັດ 1% ລົງມືເຮັດນ້ອຍໄດ້ຜົນໄວເນາະ. ຖ້າວ່າຜູ້ໃດສົນໃຈຢາກຈະສຶກສາເພີ່ມເຕີມອີກກ່ຽວກັບກົດ 2 ນາທີເນາະ ສາມາດສະໝັກມາຮ່ວມກັບນົກໄດ້ເນາະ ແລ້ວດຽວນົກເລົ່າໃຫ້ຟັງ.